ພາສາຈີນທຸລະກິດ EP ທີ 2. 銷售 銷售 ການຂາຍ. ຕົວຢ່າງປະໂຫຍກ: 他負責公司的銷售工作。他負責公司的銷售工作。他負責公司的銷售工作。 ລາວຮັບຜິດຊອບວຽກການຂາຍຂອງບໍລິສັດ. 訂單 訂單 ໃບສັ່ງຊື້ ຫຼືວ່າອໍເດີ. ຕົວຢ່າງປະໂຫຍກ: 我們已經收到訂單了。我們已經收到訂單了。我們已經收到訂單了。 ພວກເຮົາໄດ້ຮັບໃບສັ່ງຊື້ແລ້ວ. 合同 合同 ສັນຍາ. ຕົວຢ່າງປະໂຫຍກ: 雙方已經簽了合同。雙方已經簽了合同。雙方已經簽了合同。 ທັງສອງຝ່າຍໄດ້ເຊັນສັນຍາແລ້ວ. 付款 付款 ຈ່າຍເງິນ ຫຼືວ່າຊຳລະເງິນ. ຕົວຢ່າງປະໂຫຍກ: 客戶已經付款了。客戶已經付款了。客戶已經付款了。 ລູກຄ້າຊຳລະເງິນຮຽບຮ້ອຍແລ້ວ. 發票 發票 ໃບບິນ ຫຼືອີກຄວາມໝາຍໜຶ່ງກໍຄື ໃບກຳກັບພາສີ. ຕົວຢ່າງປະໂຫຍກ: 請給我開發票。請給我開發票。請給我開發票。 ກະລຸນາອອກໃບບິນໃຫ້ຂ້ອຍແດ່. 利潤 利潤 ກຳໄລ. ຕົວຢ່າງປະໂຫຍກ: 這家公司利潤很高。這家公司利潤很高。這家公司利潤很高。 ບໍລິສັດນີ້ມີກຳໄລສູງຫຼາຍ. 成本 成本 ຕົ້ນທຶນ. ຕົວຢ່າງປະໂຫຍກ: 我們要控制成本。我們要控制成本。 ພວກເຮົາຕ້ອງຄວບຄຸມຕົ້ນທຶນ. 市場 市場 ຕະຫຼາດ. ຕົວຢ່າງປະໂຫຍກ: 中國市場很大。中國市場很大。中國市場很大。 ຕະຫຼາດຈີນໃຫຍ່ຫຼາຍ. 價格表 價格表 ຕາຕະລາງລາຄາ. ຕົວຢ່າງປະໂຫຍກ: 請發給我價格表。請發給我價格表。請發給我價格表。 ກະລຸນາສົ່ງຕາຕະລາງລາຄາໃຫ້ຂ້ອຍ. 談判 談判 ການເຈລະຈາ. ຕົວຢ່າງປະໂຫຍກ: 明天我們要談判。明天我們要談判。 ມື້ອື່ນພວກເຮົາຈະມີການເຈລະຈາ ຫຼືວ່າມື້ອື່ນພວກເຮົາຈະເຈລະຈາ. ແຕ່ວ່າຫຼັກໆແລ້ວຈະໃຊ້ວ່າມື້ອື່ນພວກເຮົາຈະມີການເຈລະຈາ. 明天我們要談判。